ໃນຕອນບ່າຍຂອງວັນທີ 9 ຕຸລາ ແຂວງສາລະວັນສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 24 ປີ ຄືວັນທີ 7 ຕຸລາ 1994 ຫາ 7 ຕຸລາ 2018 ທີ່ວິທະຍາໄລຄູສາລະວັນ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ບົວທອງ ຄຸນຍອດປັນຍາ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງສາລະວັນ, ທ່ານ ສິລິສັກ ຖະໜອມຮັກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພະອາຈານ ສີປະເສີດ ໄຊຍະປັນຍາ ປະທານກຳມະການສຶກສາສົງແຂວງສາລະວັນ, ມີຕາງໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ບໍລິຫານການສຶກສາແຕ່ລະຂັ້ນ, ພະນັກງານຄູອາຈານ ພ້ອມດ້ວຍນັກສຶກສາພາຍໃນວິທະຍາໄລຄູສາລະວັນເຂົ້າຮ່ວມ. ໃນພິທີສະເຫຼີມສະຫຼອງວັນຄູແຫ່ງຊາດປີນີ້, ທ່ານ ສິລິສັກ ຖະໜອມຮັກ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງຄູຢູ່ປະເທດລາວເຮົາ, ເຊິ່ງໃນເມື່ອກ່ອນ ຄົນລາວມັກສົ່ງລູກຫຼານເຂົ້າບວດ ຫຼື ເປັນສັງກະລີຢູ່ວັດ ເມື່ອຮ່ຳຮຽນຂຽນອ່ານວິຊາຕ່າງໆ, ໂດຍແມ່ນຄູບາອາຈານເປັນຜູ້ສິດສອນ ແລະ ສົ່ງຄວາມຮູ້ ເປັນຕົ້ນ ຈະລິຍະທຳ, ການວາດແຕ້ມ, ການປັ້ນຫຼໍ່, ການຂວັດລາຍລະບາຍສີ, ຢາພື້ນເມືອງ, ວິຊາອາຄົມ ແລະ ອື່ນໆ. ຕໍ່ມາພາຍຫຼັງປະເທດລາວຕົກເປັນຫົວເມືອງຂຶ້ນຂອງຝຣັ່ງ, ການສຶກສາຢູ່ລາວບໍ່ໄດ້ຮັບການພັດທະນາພໍເທົ່າໃດ. ປີ 1905 ທົ່ວປະເທດມີໂຮງຮຽນພຽງແຕ່ສອງແຫ່ງ ຄື ຢູ່ຫຼວງພະບາງ ແລະ ວຽງຈັນ. ປີ 1907 ທ້າວຄຳ ໄດ້ເຂົ້າຮ່ວມຮັບການອົບຮົມຄູ, ເຊິ່ງເປັນຄັ້ງທຳອິດໃນປະຫວັດສາດຂອງຊາດລາວ ທີ່ໄດ້ມີການອົບຮົມຄູ. ພາຍຫຼັງການອົບຮົມຄູສຳເລັດ, ມາເຖິງວັນທີ 7 ຕຸລາ 1907 ທ້າວຄຳ ເລີ່ມເປັນຄູສອນ. ຍ້ອນພວກລ່າເມືອງຂຶ້ນຝຣັ່ງເຫັນໄດ້ເຖິງອິດທິພົນຂອງພະສົງໃນວຽກງານການສຶກສາ, ພວກເຂົາຈຶ່ງຫັນນະໂຍບາຍຜັນຂະຫຍາຍໂຮງຮຽນໃຫ້ກວ້າງອອກກວ່າເກົ່າ, ດ້ວຍຮູບການເປີດໃຫ້ມີໂຮງຮຽນສ້າງຄູສົງຂຶ້ນໃນປີນັ້ນທີ່ວັດຈັນ, ເຊິ່ງປະກອບມີພະສົງ 50 ກວ່າອົງໄດ້ເຂົ້າຮຽນ. ທ້າວຄຳກໍໄດ້ເປັນຄູສອນຢູ່ໂຮງຮຽນແຫ່ງນີ້. ຍ້ອນຈິດໃຈຮັກຊາດຂອງນາຍຄູຄຳ, ໃນເວລາສິດສອນຢູ່ໂຮງຮຽນສ້າງຄູສົງ, ນາຍຄູຄຳໄດ້ເອົາໃຈໃສ່ສຶກສາໃຫ້ພະສົງທີ່ຈະເປັນຄູໃຫ້ມີຄວາມຮັກຊາດລາວ, ເພື່ອບໍ່ໃຫ້ຊາດລາວເສື່ອມເສຍເປັນຊາດຝຣັ່ງ. ຍ້ອນພະສົງໄດ້ຮັບການສຶກສາອົບຮົມຢູ່ໂຮງຮຽນຄືເຊັ່ນນັ້ນ, ພາຍຫຼັງທີ່ເພິ່ນໄດ້ຈົບການອົບຮົມຄູແລ້ວ ກໍໄດ້ມີພະສົງຫຼາຍອົງບໍ່ໄດ້ເປັນຄູ ເພື່ອຮັບໃຊ້ການສຶກສາຂອງພວກຝຣັ່ງ. ມາເຖິງກາງເດືອນພະຈິກ ປີ ຄ.ສ. 1920 ຂະບວນການຕໍ່ສູ້ຂອງປະຊາຊົນລາວ ນຳໂດຍນາຍຄູຄຳ ໄດ້ລະເບີດຂຶ້ນທີ່ວຽງຈັນ. ການຕໍ່ສູ້ແມ່ນໄດ້ດຳເນີນໄປຢ່າງຮຸນແຮງ. ຄູຄຳໄດ້ຖືກພວກຝຣັ່ງຈັບ ແລະ ນຳຕົວໄປຂັງຄຸກ. ພາຍຫຼັງໄດ້ຖືກຄຸມຂັງໄດ້ໄລຍະໜຶ່ງ, ນາຍຄູຄຳໄດ້ໂຕນອອກຈາກຄຸກແລ້ວຂ້າມແມ່ນ້ຳຂອງ ໄປອາໄສຢູ່ນຳພີ່ນ້ອງທີ່ບາງກອກ ປະເທດໄທ. ປີ 1949 ນາຍຄູຄຳໄດ້ເຈັບປ່ວຍ ແລະ ໄດ້ເສຍຊີວິດດ້ວຍພະຍາດຂອງເພິ່ນ ຢູ່ທີ່ວັດສີທາລາມ ປະເທດໄທ. ພາຍຫຼັງປະຊາຊົນລາວໄດ້ລຸກຮືຂຶ້ນຍຶດອຳນາດໃນວັນທີ 12 ຕຸລາ 1945 ເປັນຕົ້ນມາ, ການສຶກສາມີລັກສະນະຊາດຈຶ່ງຄ່ອຍເປັນຮູບເປັນຮ່າງຂຶ້ນມາ. ດັ່ງນັ້ນ, ເພື່ອລະນຶກເຖິງຄຸນງາມຄວາມດີຂອງນາຍຄູຄຳ ກໍຄືຄູໃນທົ່ວສັງຄົມ ໄດ້ກາຍເປັນພຶດຕິກຳໃນຕົວຈິງ, ຈຶ່ງຕ້ອງກຳນົດໃຫ້ມີວັນຄູແຫ່ງຊາດລາວ, ໂດຍໄດ້ກຳນົດເອົາວັນເຂົ້າລາຊະການຂອງນາຍຄູຄຳ ຄືວັນທີ 7 ຕຸລາ ເປັນວັນຄູແຫ່ງຊາດຕະຫຼອດມາ. ຈາກນັ້ນໃນພິທີກໍໄດ້ມີການມອບຂອງຂວັນ ພ້ອມທັງມອບໃບຍ້ອງຍໍໃຫ້ແກ່ຜູ້ທີ່ມີຜົນງານດີເດັ່ນໃນການປະຕິບັດວຽກງານການສຶກສາໃນໄລຍະ 1 ປີຜ່ານມາ. ໃນນັ້ນມີຜູ້ໄດ້ຮັບໃບຍ້ອງຍໍຂັ້ນແຂວງ 400 ກວ່າຄົນ, ຍິງ 100 ກວ່າຄົນ, ໄດ້ຮັບໃບຍ້ອງຍໍຂັ້ນພະແນກ 500 ກວ່າຄົນ, ຍິງ 200 ກວ່າຄົນ. ໃນຕອນທ້າຍ ຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຊີ້ທິດແຍງທາງຈາກທ່ານ ບົວທອງ ຄຸນຍອດປັນຍາ ຕື່ມອີກ.